ການບັນທຶກຍອດຍົກມາເບື້ອງຕົ້ນ. ສຳລັບຍອດຍົກມາເບື້ອງຕົ້ນຂອງການບັນຊີນັ້ນກໍຄື ໃນກໍລະນີທີ່ທ່ານມີການເຄື່ອນໄຫວບັນຊີຢ່າງເປັນປະຈຳ ຫຼືວ່າໃນປີຜ່ານມາທ່ານໄດ້ມີການສະຫຼຸບລາຍງານທາງດ້ານບັນຊີເນາະ, ສະນັ້ນກໍໝາຍຄວາມວ່າທ່ານໄດ້ມີບົດສະຫຼຸບບັນຊີຂອງປີເກົ່າແລ້ວເນາະ ແລະ ໃນປີປັດຈຸບັນທ່ານຕ້ອງການນຳໃຊ້ລະບົບໂປຣແກຣມເນາະ ຫຼືວ່າທ່ານຫາກໍເລີ່ມນຳໃຊ້ລະບົບໂປຣແກຣມເນາະ. ຊຶ່ງໃນກໍລະນີນີ້ເອງ ທ່ານຈະຕ້ອງໄດ້ມີການຄີຍອດຍົກມາເບື້ອງຕົ້ນ ຫຼືວ່າຍອດເຫຼືອຂອງບັນຊີເຂົ້າໃນລະບົບໂປຣແກຣມຂອງພວກເຮົາເນາະ. ຊຶ່ງວ່າການຄີຍອດຍົກຈະໃຫ້ທ່ານຄີແຕ່ປີທຳອິດເທົ່ານັ້ນເນາະ, ສ່ວນປີຕໍ່ໄປເນາະ ໂປຣແກຣມຈະທຳການຍົກໄປໃຫ້ໂດຍອັດຕະໂນມັດເນາະ. ແລະ ກົງກັນຂ້າມ ໃນກໍລະນີທີ່ທ່ານຫາກດຳເນີນທຸລະກິດໃໝ່ ຫຼື ຫາກໍເລີ່ມເຄື່ອນໄຫວກິດຈະການເນາະ, ທ່ານກໍສາມາດບັນທຶກບັນຊີໄປໄດ້ເລີຍ ໂດຍທີ່ບໍ່ຕ້ອງບັນທຶກລາຍການຍອດຍົກມາເບື້ອງຕົ້ນເນາະ. ວິທີການບັນທຶກຍອດຍົກມາເບື້ອງຕົ້ນເນາະ, ທ່ານສາມາດຊີ້ເມົາສ໌ໄປທີ່ການເຄື່ອນໄຫວເນາະ ແລ້ວເລື່ອນເມົາສ໌ລົງມາທີ່ຍອດຍົກບັນຊີເນາະ. ຄລິກຄຳສັ່ງເພີ່ມໃໝ່, ພິມລະຫັດບັນຊີທີ່ຕ້ອງການໃນການເຂົ້າຍອດຍົກເນາະ, ເຊັ່ນຕົວຢ່າງ 552 ແລ້ວເອັນເຕີທີ່ແປ້ນຄີບອດ ແລ້ວໃສ່ຈຳນວນເງິນຕາມຍອດເຫຼືອ ແລະ ກະລາຍການຕ່າງໆ. ທ່ານສັງເກດເຫັນວ່າໂປຣແກຣມຈະທຳການກຳນົດສະກຸນເງິນໂດຍອັດຕະໂນມັດ ເນື່ອງຈາກບັນຊີ 552 ແມ່ນກຳນົດຄ່າໄວ້ເປັນສະກຸນເງິນບາດ. ແຕ່ຖ້າເປັນກໍລະນີທີ່ເປັນເງິນກີບ ໂປຣແກຣມກໍຈະທຳການເລືອກສະກຸນເງິນໃຫ້ໂດຍອັດຕະໂນມັດ. ອັນນີ້ແມ່ນເຮົາໄດ້ເພີ່ມຄວາມສາມາດ ຫຼືວ່າເພີ່ມຄວາມສະຫຼາດໃຫ້ກັບໂປຣແກຣມຂຶ້ນມາ. ນອກຈາກນີ້ເນາະ ໃນກໍລະນີທີ່ເຮົາມີການພິມກ່ຽວກັບເລກບັນຊີທີ່ເປັນຍອດເຫຼືອໜີ້ເນາະ ເຊັ່ນວ່າ 401 ເອັນເຕີ ໂປຣແກຣມກໍຈະທຳການດີໂຟມາຍັງເບື້ອງໜີ້ໃຫ້ໂດຍອັດຕະໂນມັດ. ອາດຈະສັງເກດເຫັນເນາະ ເມົາສ໌ກໍຈະມາຢູ່ເບື້ອງໜີ້ໂດຍອັດຕະໂນມັດ. 101 ເປັນຕົວຢ່າງເຊັ່ນດຽວກັນເນາະ, ເຮົາກໍຈະສາມາດພິມລາຍການເບື້ອງໜີ້ເຂົ້າໄດ້ໂດຍອັດຕະໂນມັດ. ບັນທຶກ ແລ້ວກໍຄລິກໂອເຄ, ຄລິກເພີ່ມໃໝ່ຕໍ່ໄປ ເພື່ອເຂົ້າລາຍການອື່ນຕໍ່ໄປ. ແລ້ວກໍຄລິກຄຳສັ່ງບັນທຶກ. ນີ້ເອີ້ນວ່າເປັນການບັນທຶກລາຍການຍອດຍົກມາເບື້ອງຕົ້ນ. ສະກຸນເງິນ ທ່ານກໍສາມາດເລືອກໄດ້ວ່າສະກຸນເງິນດັ່ງກ່າວນີ້ມັນເປັນສະກຸນເງິນຫຍັງເນາະ. ແຕ່ຖ້າກໍລະນີທີ່ທ່ານທຳການເລືອກສະກຸນເງິນໄວ້ໃນສາລະບານແລ້ວ, ໂປຣແກຣມຈະທຳການເລືອກໃຫ້ທ່ານໂດຍອັດຕະໂນມັດເນາະ. ແຕ່ໃນກໍລະນີທ່ານບໍ່ໄດ້ເລືອກເນາະ, ທ່ານກໍຈະຕ້ອງເປັນຄົນທີ່ຈະເລືອກເອງເນາະ. ຕົວຢ່າງໃນກໍລະນີຂອງ 103 ເນາະ, ເອັນເຕີໄປທີ່ແປ້ນຄີບອດໄປ ແລ້ວໃສ່ຈຳນວນເງິນເນາະ. ການໃສ່ຈຳນວນເງິນເນາະ ຫ້າມເດັດຂາດເນາະ, ບໍ່ໃຫ້ໃສ່ເຄື່ອງໝາຍຈ້ຳ ຫຼື ເຄື່ອງໝາຍຈຸດໃນເວລາຕີຕົວເລກເນາະ, ເພາະມີຫຼາຍທ່ານກະເກີດຄວາມສັບສົນເນາະ ເວລາຄີຕົວເລກເນາະ. ສະນັ້ນໃນກໍລະນີນີ້ແມ່ນບໍ່ຈຳເປັນຕ້ອງໄປຄີຕົວເລກເນາະ, ຄີເຄື່ອງໝາຍຈ້ຳຈຸດເນາະ, ໂປຣແກຣມຈະທຳການດຶງຂຶ້ນໃຫ້ໂດຍອັດຕະໂນມັດເນາະ. ຫຼັງຈາກນັ້ນທ່ານກໍສາມາດເພີ່ມໃໝ່ເນາະ, ຄລິກເພີ່ມໃໝ່ເພື່ອເຂົ້າລາຍການອື່ນຕໍ່ໄປເນາະ. ເຊັ່ນດຽວກັນເນາະ, ກໍລະນີທີ່ທ່ານຕ້ອງການບັນທຶກໄປ ແລ້ວກໍທຳການປິດເນາະ ເພື່ອປິດໜ້າຕ່າງດັ່ງກ່າວເນາະ. ໃນກໍລະນີທີ່ທ່ານຕ້ອງການແກ້ໄຂ ຫຼືວ່າຕ້ອງການແປງຈຳນວນເງິນໃນສາລະບານເນາະ, ທ່ານກໍສາມາດຄລິກເມົາສ໌ເລືອກລາຍການທີ່ຕ້ອງການ ແລ້ວກໍຄລິກຄຳສັ່ງແກ້ໄຂ ຫຼື ດັບເບິນຄລິກທີ່ລາຍການທີ່ຕ້ອງການເນາະ ແລ້ວກໍທຳການແປງຂໍ້ມູນໄດ້ເນາະ. ອັນນີ້ແມ່ນວິທີການໃນການແກ້ໄຂເນາະ. ວິທີການເນາະ ຫຼືທ່ານຕ້ອງການລຶບຂໍ້ມູນດັ່ງກ່າວອອກເນາະ, ພຽງທ່ານກໍເລືອກເອົາລາຍການທີ່ຕ້ອງການ ແລ້ວກໍເລືອກຄຳສັ່ງລຶບຂໍ້ມູນ ແລ້ວກໍຕອບ yes ເນາະ, ໂປຣແກຣມກໍຈະທຳການລຶບຂໍ້ມູນດັ່ງກ່າວນັ້ນອອກໃຫ້ໂດຍອັດຕະໂນມັດເນາະ. ຫຼືທ່ານຕ້ອງການຈັດພິມ ຫຼືວ່າຄົ້ນຫາຂໍ້ມູນໃນໜ້າ ກໍສາມາດໃຊ້ຄຳສັ່ງດັ່ງກ່າວຕາມທີ່ໂປຣແກຣມໄດ້ກຳນົດເນາະ, ຫຼືການລັອກຂໍ້ມູນເພື່ອບໍ່ໃຫ້ໃຜມາແກ້ໄຂຂໍ້ມູນຂອງພວກເຮົາເນາະ, ອັນນີ້ເຮົາສາມາດເຮັດໄດ້ເນາະ. ແລະ ສາມາດຄລິກຄຳສັ່ງປິດເນາະ ເພື່ອປິດໜ້າຕ່າງດັ່ງກ່າວເນາະ.